ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາແຈກສູດວິທີເຮັດໄຂ່ປີ້ງ ຫຼືວ່າປີ້ງໄຂ່ກິນເອງ ສູດງ່າຍໆບ້ານໆ. ສູດນີ້ແມ່ບ້ານຈະໃຊ້ເຕົາອົບ ຫຼືວ່າເຕົາປີ້ງ. ເຮົາໄປເບິ່ງເຄື່ອງປຸງ ແລ້ວກໍລາຍລະອຽດພ້ອມກັນວ່າມີຫຍັງແດ່. ຂ້ອຍໃຊ້ໄຂ່ປະມານ 50 ໜ່ວຍ ພີ່ນ້ອງເອີຍ ຫຼາຍຄັກ. ແລ້ວອັນນີ້ຈະເປັນຫອມປ້ອມ ຫອມບົ່ວ ຈະມີຂີງ ນ້ຳມັນພືດ ແລ້ວກະພິກໄທ ຜົງຄະນໍ. ອັນນີ້ຈະເປັນສະອິ້ວຂາວ ແລ້ວກະເກືອ. ເຄື່ອງປຸງທັງໝົດຈະມີເທົ່ານີ້. ແລ້ວກ່ອນອື່ນ ຂັ້ນຕອນຕໍ່ມາ ແມ່ບ້ານຈະໃຊ້ມີດນ້ອຍໆນີ້ນະ ປາຍແຫຼມ ແລ້ວກະເຮົາຈະມາເຈາະຮູຂອງໄຂ່ຫັ້ນນະ. ກະບໍ່ຕ້ອງເຈາະໃຫຍ່ເກີນໄປເດີ ຕ້ອງລະວັງໜ້ອຍໜຶ່ງ ເພາະວ່າບາງທີມີດມັນກະຈະຖືກມືເຮົາໄດ້. ຫຼັງຈາກນັ້ນແມ່ບ້ານຈະໃຊ້ປາຍໄມ້ທູນີ້ນະ ເຮົາກະຈະມາໃຫ້ໄຂ່ມັນອອກ ເອົາໄຂ່ອອກວ່າຊັ້ນຊະ. ບາງຄັ້ງຂ້ອຍກະເວົ້າຍາກໆ ພີ່ນ້ອງເອີຍ. ຈະໃຊ້ເວລາໜ້ອຍໜຶ່ງ ຈະໃຊ້ເວລາໜ້ອຍໜຶ່ງ ເພາະວ່າໄຂ່ກະຕັ້ງ 50 ໜ່ວຍເນາະ. ຄ່ອຍໆເຮັດໄປ ຄືວ່າລະເຮັດອາຫານນະ ເຮົາກໍຕ້ອງໃຊ້ເວລາ ແລະກໍໃສ່ໃຈໄປພ້ອມ ອາຫານອອກມາມັນກໍຈະແຊບຫັ້ນນະ. ຊັ້ນດອກວ່າພີ່ນ້ອງເອີຍ ເຮົາກໍເຊັດ ເຮົາບໍ່ໃຫ້ມັນໄຂ່ມັນ ຫຼັງຈາກທີ່ວ່າເຮົາເອົາໄຂ່ອອກຮຽບຮ້ອຍແລ້ວ ເຮົາກໍຈະມາຕີໄຂ່ໃຫ້ມັນລະລາຍ ລະລາຍດີວ່າຊັ້ນຊະ. ແລ້ວຂັ້ນຕອນຕໍ່ມາແມ່ບ້ານຈະໃຊ້ອັນແນວກອງນີ້ກອງ ເພື່ອວ່າບາງທີມັນອາດຈະມີເປືອກໄຂ່ ຫຼືວ່າກາບໄຂ່ມັນ ເວລາເຮົາຕອກໄຂ່ຫັ້ນນະ ເຮົາກໍຈະມາກອງໃຫ້ມັນລະອຽດອີກເທື່ອໜຶ່ງເດ້. 50 ໜ່ວຍກໍຫຼາຍເຕີບເດ້ພີ່ນ້ອງເອີຍ. ໄທເຮືອນນີ້ເຂົາເຈົ້າກໍມັກກິນໄຂ່ປີ້ງ ລູກໆຂອງແມ່ບ້ານກໍມັກກິນເດ້. ເຮົາກໍຈະມາກອງແບບນີ້. ໄຂ່ປີ້ງນີ້ກໍຄິດຮອດບຸນທາດຫຼວງຢູ່ເມືອງລາວ ຕອນແມ່ບ້ານຢູ່ລາວ ບຸນທາດຫຼວງປີໃດ ແລ້ວກໍໄປຊື້ໄຂ່ປີ້ງກັບອັນ ອີ່ຫຍັງເກາະ ໄຂ່ປີ້ງ ແລ້ວກໍເຂົ້າຫຼາມ. ຫຼັງຈາກທີ່ວ່າເຮົາຕອກຮຽບຮ້ອຍແລ້ວ ຂັ້ນຕອນຕໍ່ມາແມ່ບ້ານຈະໃສ່ຂີງ ແລ້ວກໍຫອມປ້ອມ ຫອມບົ່ວ. ອັນນີ້ຈະເປັນຄວາມມັກສ່ວນຕົວຂອງຂ້ອຍເດີພີ່ນ້ອງ ພວກເຈົ້າບໍ່ມັກກໍບໍ່ໃສ່ ຂີງກັບອັນຫອມປ້ອມ ຫອມບົ່ວນີ້ນະ. ມັນຈະເພີ່ມຄວາມຫອມ ແລ້ວກໍແຊບຫັ້ນນະ. ຫຼັງຈາກນັ້ນກໍເອົາເຄື່ອງປຸງຕ່າງໆນີ້ໃສ່ຈັກບົດ. ແມ່ບ້ານຈະປັ່ນຫອມ ປັ່ນໄຂ່ພ້ອມກັນ. ເຄື່ອງປຸງ ຫຼືວ່າລາຍລະອຽດຕ່າງໆ ຂ້ອຍຈະຂຽນໄວ້ເທິງຄລິບໃຫ້ພີ່ນ້ອງຄືເກົ່າເດີ. ສູດປີ້ງໄຂ່ຂອງແມ່ບ້ານນີ້ຮັບຮອງວ່າຈະບໍ່ມີແປ້ງ ຈະບໍ່ມີແປ້ງປົນແນ່ນອນ ຈະມີແຕ່ໄຂ່ ໄຂ່ລ້ວນໆ ໄຂ່ 100 ເປີເຊັນເລີຍເນາະ. ພວກເຈົ້າສັງເກດເບິ່ງເດີວ່າໄຂ່ຢູ່ອາເມລິການະ ມັນຈະເປັນໄຂ່ຂາວແບບນີ້. ອັນນີ້ເປັນໄຂ່ໄກ່ເດ້ພີ່ນ້ອງ ໄຂ່ໄກ່ ແຕ່ມັນເປັນສີຂາວ. ບາງຄົນອາດຈະເຂົ້າໃຈວ່າແມ່ນໄຂ່ເປັດ ມັນບໍ່ແມ່ນ ເປັນໄຂ່ໄກ່. ຫຼັງຈາກນັ້ນເຮົາກໍມາຄົນລະອຽດ ຊີມ ຈາງເຜັດ ຈາງເກືອ ຈາງອີ່ຫຍັງກໍໃສ່ຕາມຄວາມມັກເນາະ. ມັກໝາກເຜັດກໍໃສ່ ມັກອີ່ຫຍັງກໍໃສ່ ແຕ່ແມ່ບ້ານບໍ່ໃສ່ໝາກເຜັດ. ຫຼັງຈາກປັ່ນຮຽບຮ້ອຍແລ້ວ ຂັ້ນຕອນຕໍ່ມາ ອັນນີ້ຈະເປັນແຕະຂອງແຕະໄຂ່ຫັ້ນນະ ຂ້ອຍຈະມາປາດ ປາດທາງກົ້ນນີ້ ເພື່ອວ່າເວລາເຮົາເອົາໄຂ່ເອົາໄປໜຶ້ງ ຫຼືວ່າໄປປີ້ງນີ້ ມັນກໍຈະສຸກສະໝ່ຳສະເໝີກັນຫັ້ນນະ. ຊັ້ນດອກວ່າພີ່ນ້ອງເອີຍ ດຽວແມ່ບ້ານກໍຈະມາປາດ ປາດເຈ້ຍ ແກະເຈ້ຍ ເຈ້ຍໄຂ່ນີ້ນະ ແຕະໄຂ່ນີ້ນະ. ແລ້ວຂັ້ນຕອນຕໍ່ມາແມ່ບ້ານຈະໃຊ້ກວດແບບນີ້ ຫຼືວ່າພວກເຈົ້າສະດວກມີແບບໃດກໍໃຊ້ໄດ້ເດີ ເພື່ອວ່າເຮົາຈະເອົາໄປ ຈະໄປຢອດໄຂ່ຫັ້ນນະ. ເຫັນບໍ່ ສີຂອງໄຂ່ອອກມາມັນກໍຈະເປັນສີຂຽວໆໜ້ອຍໜຶ່ງ ເພາະວ່າມັນຂ້ອຍໃສ່ຫອມເນາະ. ຜູ້ໃດບໍ່ມັກກໍບໍ່ໃສ່ເດີ. ຫຼັງຈາກນັ້ນຂັ້ນຕອນຕໍ່ມາເຮົາກໍຈະມາຢອດໄຂ່. ທີ່ຈິງແມ່ບ້ານເອົາສຽງເພງເຂົ້ານຳເດ້ ແຕ່ວ່າມັນຜິດລິຂະສິດເຂົາເຈົ້າເນາະ ຂ້ອຍກໍເລີຍອັດສຽງ ບໍ່ໃຫ້ມີສຽງເພງພີ່ນ້ອງ. ເຮົາກໍຈະຢອດໄປຈົນແລ້ວພຸ້ນແຫຼະ ເຮົາຈະບໍ່ຢອດເຕັມເດີພີ່ນ້ອງ ຈະຈົ່ງໄວ້ປະມານເຄິ່ງຂໍ້ມືໜຶ່ງຫັ້ນນະ ເພື່ອວ່າບັດເວລາເຮົາເອົາໄປໜຶ້ງ ຫຼືວ່າເຮົາເອົາໄປ ຖ້າເຮົາຢອດໄຂ່ເຕັມ ເວລາເຮົາເອົາໄປປີ້ງ ໄຂ່ມັນຈະແຕກຫັ້ນນະ ມັນຈະແຕກ ຈະພູນຂຶ້ນຫັ້ນນະ. ຫຼັງຈາກທີ່ແມ່ບ້ານຢອດຮຽບຮ້ອຍແລ້ວ ຂັ້ນຕອນຕໍ່ມາເຮົາກໍຈະເອົາໄປປີ້ງ ໄປປີ້ງກັນເລີຍພີ່ນ້ອງ. ຂ້ອຍໃຊ້ເຕົາປີ້ງແບບນີ້ ແລ້ວກະ ຈະໃຊ້ໄຟປະມານ 300 ພີ່ນ້ອງເອີຍ. ປີ້ງບາດດຽວ. ທີ່ຈິງມັນມີເປັນສອງສາມຊັ້ນ ປີ້ງໄດ້ຫຼາຍເຕີບ. ແມ່ບ້ານຈະໃຊ້ໄຟປະມານ 300 ຟາເຣນໄຮ ແລ້ວກໍປະມານ 30 ນາທີ. ສູດນີ້ຈະພໍດີເດີ ຈະບໍ່ແຕກ ແລ້ວກະໄຂ່ອອກມາມັນກໍຈະງາມ ໃສ່ເຕົາອົບແບບນີ້ຫັ້ນນະ. ຫຼືວ່າພີ່ນ້ອງຢາກເອົາໄປໜຶ້ງກໍໄດ້. 30 ນາທີຜ່ານໄປ ໄຂ່ແມ່ບ້ານກໍຖືວ່າສຸກ ເຫັນບໍ່? ມັນຈະບໍ່ສວດ ຈະບໍ່ແຕກອອກ. ຖືວ່າແລ້ວແລ້ວ. ຂັ້ນຕອນຕໍ່ໄປກະເອົາມາຊີມກັນພີ່ນ້ອງ. ເຫັນບໍ່? ໄຂ່ອອກມາກໍຈະເປັນສີຂຽວນິດໜຶ່ງ ຂຽວຍ້ອນເຄື່ອງຫອມຫັ້ນແຫຼະ. ຄືຂ້ອຍເວົ້າຫັ້ນລະ ຜູ້ໃດບໍ່ມັກກໍບໍ່ໃສ່ເດີ ມັນເປັນຄວາມມັກສ່ວນຕົວຂອງແມ່ບ້ານທີ່ວ່າ ຂີງກັບຫອມປ້ອມຫອມບົ່ວຫັ້ນນະ ມັນຈະເພີ່ມຄວາມຫອມຄວາມແຊບຫັ້ນນະ. ຊັ້ນດອກວ່າພີ່ນ້ອງເອີຍ ເດ້ ມັນກໍຈະແໜ້ນດີແບບນີ້ ແລ້ວກະບໍ່ມີແປ້ງເດີ ຈະມີແຕ່ໄຂ່ສົດໆລ້ວນໆແບບນີ້. ເຫັນບໍ່ ໜ້າຕາເພິ່ນງາມຄັກພີ່ນ້ອງເອີຍ ແລ້ວກະແຊບອີກ. ເຄື່ອງປຸງ ຫຼືວ່າປະລິມານທີ່ແມ່ບ້ານເອົາໃສ່ ຫຼືວ່າຈົດມາຫັ້ນ ມັນຈະພໍດີພີ່ນ້ອງ. ນອກຈາກວ່າພວກເຈົ້າມັກນົວກະຕື່ມແປ້ງນົວໃສ່ ຢາກເອົາໝາກເຜັດໃສ່ກະໄດ້. ຫວັງວ່າພີ່ນ້ອງຈະເອົາສູດຂອງແມ່ບ້ານນີ້ໄປລອງເຮັດກິນເນາະ ເຮັດກິນດີ ເຮັດຂາຍໄດ້ເງິນພີ່ນ້ອງເອີຍ. ຈະປະມານນີ້. ເຮັດກະບໍ່ໄດ້ຍາກໄດ້ຊາ ພຽງແຕ່ວ່າໃຊ້ເວລາໜ້ອຍໜຶ່ງຫັ້ນນາ. ຊັ້ນດອກວ່າພີ່ນ້ອງເອີຍ ໄປກ່ອນເດີ.